ສະບາຍດີພໍ່ແມ່ພີ່ນ້ອງ, ຂອບຄຸນພະເຈົ້າເນາະ. ມື້ນີ້ຂ້າພະເຈົ້າມີໂອກາດເວລາທີ່ຈະມາແບ່ງປັນເລື່ອງລາວຂອງພະເຈົ້າ, ໂດຍຂ້າພະເຈົ້າຈະເຮັດເປັນຊີຣີເນາະ, ກໍຄືເປັນຕອນ, ກໍຄືໃນຕອນນີ້ຂ້າພະເຈົ້າຈະມາເວົ້າກ່ຽວກັບຄວາມໝາຍຂອງຄຳວ່າຄຣິສຕຽນ ໃນມຸມມອງທີ່ເຮົາເປັນຄຣິສຕຽນນັ້ນເອງ. ກໍຄືເທົ່າທີ່ເຮົາຮູ້ ກໍຄືຄົນເຮົາທີ່ເຊື່ອໃນອົງພະຜູ້ເປັນເຈົ້າ, ເຊື່ອໃນພະເຢຊູ, ຄົນສ່ວນຫຼາຍມັກເອີ້ນເຮົາວ່າເປັນຄຣິສຕຽນ ແລະ ພວກເຮົາເອງກໍເອີ້ນວ່າພວກເຮົາເອງນັ້ນເປັນຄຣິສຕຽນ. ສະນັ້ນ ຄວາມໝາຍຂອງຄຳວ່າຄຣິສຕຽນນັ້ນທີ່ແທ້ຈິງກໍຄືມາຈາກພາສາກຣີກເນາະ, ເພາະວ່າໃນສະໄໝທີ່ພະເຢຊູເກີດນັ້ນ ເຂົາເຈົ້າຈະໃຊ້ພາສາກຣີກໃນການສື່ສານ, ໃນການຂຽນໜັງສືຕ່າງໆ ເພາະເປັນພາສາທາງລາຊະການ. ສະນັ້ນກໍຄືຄຳວ່າຄຣິສຕຽນມາຈາກພາສາກຣີກທີ່ເອີ້ນວ່າ ຄຣິສຕີອາໂນສ ຊຶ່ງຄວາມໝາຍກໍຄືຜູ້ທີ່ເປັນຂອງພະຄຣິດ. ທີ່ຈິງຄຳເວົ້ານີ້ກໍຄືໄດ້ຮັບຊື່ເທື່ອທຳອິດທີ່ເອີ້ນວ່າຄຣິສຕຽນນັ້ນ ຢູ່ທີ່ເມືອງອັນທິໂອເຄຍ ຊຶ່ງເປັນສູນກາງຂອງຄຣິສຕະຈັກຍຸກແລກ. ເມືອງອັນທິໂອເຄຍເປັນສູນກາງຂອງຄຣິສຕະຈັກຍຸກແລກ. ແລະ ເພາະວ່າຄົນໃນສະໄໝນັ້ນເຂົາເຈົ້າເຫັນວ່າຄົນທີ່ເຊື່ອໃນພະເຢຊູຄຣິດເຈົ້ານັ້ນ ຮັກພະເຢຊູເຈົ້າ, ເຮັດທຸກສິ່ງທຸກຢ່າງເພື່ອພະເຢຊູເຈົ້າ, ຄືເວົ້າງ່າຍໆ ເຂົາເຈົ້າພະຍາຍາມເຮັດທຸກຢ່າງເພື່ອເປັນທີ່ຖວາຍກຽດພະເຈົ້າ, ຈຶ່ງເຮັດໃຫ້ຄົນທີ່ບໍ່ເຊື່ອພະເຈົ້າເອີ້ນວ່າ ໂອ້ ພວກນີ້ນະເປັນຄຣິສຕຽນ. ຄວາມໝາຍຄຣິສຕຽນແທ້ໆທີ່ເຂົາເຈົ້າເວົ້າໃນຕອນນັ້ນກໍຄື ຜູ້ທີ່ເປັນບ້າຍ້ອນພະຄຣິດ. ຄວາມໝາຍກໍຄື ເຮັດຫຍັງກໍແລ້ວແຕ່ ໂອ້ ພະເຢຊູ, ເຮັດຫຍັງກໍແລ້ວແຕ່ພະເຢຊູ, ພະເຢຊູ ແບບນັ້ນ. ເຂົາເຈົ້າຈຶ່ງເອີ້ນຄຳວ່າຄຣິສຕຽນ ຊຶ່ງເປັນຄຳທີ່ບໍ່ຄ່ອຍດີໃນສະໄໝນັ້ນ, ກໍຄືເພາະວ່າເຂົາເຈົ້າວ່າຄົນທີ່ເປັນບ້າຍ້ອນພະເຢຊູເດ້, ມັນເປັນຄຳທີ່ບໍ່ຄ່ອຍດີ. ແຕ່ວ່າຫຼັງຈາກນັ້ນເປັນຕົ້ນມາກໍຄື ຄຣິສຕຽນພວກເຮົານີ້ກໍຍອມຮັບວ່າ ໂອ້ ພວກເຮົາໜ້າຈະແມ່ນແນວນັ້ນ, ພວກເຮົາກໍເລີຍຕັ້ງຊື່ວ່າພວກເຮົາເປັນຄຣິສຕຽນ ເພາະພວກເຮົາເປັນບ້າໃນພະເຢຊູຄຣິດ. ມັນເປັນຊື່ທີ່ພີ່ນ້ອງໃນສະໄໝນັ້ນເຂົາເຈົ້າພາກພູມໃຈຫຼາຍ ແລະ ນັ້ນກໍຄືທີ່ມາຂອງຄຳວ່າຄຣິສຕຽນ ແລະ ຈຸດທຳອິດກໍຄືມາຈາກເມືອງອັນທິໂອເຄຍ ທີ່ເຂົາເຈົ້າເປັນຄົນເອີ້ນວ່າຄຣິສຕຽນ. ແລະກໍອີກຢ່າງໜຶ່ງກໍຄື ຄຣິສຕຽນໃນປັດຈຸບັນຂອງພວກເຮົານີ້ກໍຄືຢູ່ໃນທົ່ວໂລກນີ້ເນາະ, ຄືໃນທົ່ວໂລກນີ້ມີປະຊາກອນປະມານ 8,000 ລ້ານກວ່າຄົນ. ໃນທົ່ວໂລກມີປະຊາກອນປະມານ 8,000 ລ້ານກວ່າຄົນ, ແຕ່ວ່າຄົນທີ່ເປັນຄຣິສຕຽນນັ້ນກໍມີຢູ່ 2.4 ພັນລ້ານກວ່າຄົນ. ກໍຄືກວມເອົາ 30% ຂອງປະຊາກອນທົ່ວໂລກນີ້ໃນປັດຈຸບັນ ແລະ ອັນນີ້ກໍເປັນຂໍ້ມູນມາຈາກປີ 2023. ຊຶ່ງຄຣິສຕຽນຂອງພວກເຮົາທີ່ຈິງກໍມີຫຼາຍນິກາຍເຊັ່ນດຽວກັນ, ຊຶ່ງຈະມີສາມນິກາຍຫຼັກໆທີ່ຂ້າພະເຈົ້າຈະເວົ້າເນາະ, ກໍຄືນິກາຍທີໜຶ່ງກໍຄືນິກາຍໂຣມັນຄາໂທລິກ. ນິກາຍໂຣມັນຄາໂທລິກມີຄົນທີ່ເຊື່ອກໍຄືມີ 1.3 ພັນລ້ານກວ່າຄົນ, ອັນນັ້ນຄືນິກາຍໂຣມັນຄາໂທລິກ. ແລ້ວກໍນິກາຍທີສອງທີ່ໃຫຍ່ຮອງລົງມາກໍຄືນິກາຍໂປຣເຕສແຕນ. ນິກາຍໂປຣເຕສແຕນມີຜູ້ເຊື່ອຢູ່ປະມານ 900 ລ້ານຄົນ. ແລ້ວກໍກໍຄືອີກນິກາຍທີສາມເນາະ, ນິກາຍທີສາມກໍຄືອໍໂທດັອກ. ອໍໂທດັອກມີຄົນທີ່ເຊື່ອຢູ່ປະມານ 260 ລ້ານກວ່າຄົນ. ອັນນີ້ຄືຂໍ້ມູນໃນປີ 2023. ແຕ່ວ່າສຳລັບຂ້າພະເຈົ້າເອງ ກໍຄືພວກເຮົາເນາະ ທີ່ເປັນຄຣິສຕຽນ ທີ່ເຮົາເອີ້ນຄຣິສຕຽນປັດຈຸບັນ ກໍຄືພວກເຮົານັ້ນເປັນນິກາຍໂປຣເຕສແຕນ. ອັນນີ້ກໍຄືສິ່ງທີ່ເຮົາເຊື່ອ ແລະ ສິ່ງທີ່ເຮົາເປັນ, ເຮົາຈຳເປັນຕ້ອງຮູ້ວ່າເຮົານັ້ນຢູ່ໃນນິກາຍໃດ ເພື່ອການທີ່ເຮົາພົວພັນກັບຄົນມັນຈະເຂົ້າໃຈກັນງ່າຍຂຶ້ນເນາະ. ແລ້ວກະຂ້າພະເຈົ້າຍັງມີ, ອັນນີ້ກໍຄືວິດີໂອທຳອິດ ແລ້ວກະຍັງມີວິດີໂອຕໍ່ໄປເນາະ ທີ່ຂ້າພະເຈົ້າຈະເວົ້າວ່າຄວາມເຊື່ອຂອງພວກເຮົານັ້ນເປັນແບບໃດ ໃນຖານະທີ່ພວກເຮົາເປັນນິກາຍໂປຣເຕສແຕນ. ໂອເຄ, ສຳລັບວິດີໂອນີ້ ຂໍພະເຈົ້າອວຍພອນພີ່ນ້ອງທຸກຄົນເນາະ ທີ່ຈະມີຄວາມເຂົ້າໃຈຫຼາຍຂຶ້ນ. ຂໍພະເຈົ້າອວຍພອນ.